ສະບາຍດີ FC ທຸກໆຄົນທີ່ກຳລັງຕິດຕາມ ແລະ ຮັບຊົມຄລິບວິດີໂອຂອງບ່າວຄຸຍຢູ່ເນາະ. ມື້ນີ້ບ່າວຄຸຍໄດ້ເດີນທາງໄປປະເທດຫວຽດນາມທຸກຄົນ. ດຽວນີ້ບ່າວຄຸຍຢູ່ປະເທດຫວຽດນາມເລີຍ ແລ້ວກະດຽວຊິເຂົ້າໄປໃນເມືອງປະເທດຫວຽດນາມ ຊິພາພີ່ນ້ອງມາເບິ່ງເຂດຊາຍແດນລາວບາວກັບສະຫວັນນະເຂດ ຊິພາພີ່ນ້ອງມາເບິ່ງວ່າມັນເປັນແບບໃດທຸກຄົນ. ໂອເຄ ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນເດີ. ດຽວນີ້ບ່າວຄຸຍກຳລັງເດີນທາງ ຊິເຂົ້າໄປຢູ່ປະເທດຫວຽດນາມ ຊິເຂົ້າໄປໃນເມືອງຫັ້ນແຫຼະ. ດຽວນີ້ບ່າວຄຸຍຢູ່ປະເທດຫວຽດນາມແລ້ວ. ໂອເຄ ຕິດຕາມໄປນຳກັນທຸກຄົນ. ໂອເຄທຸກຄົນ ດຽວນີ້ເຮົາກ່ອນຊິເຂົ້າໄປໃນເມືອງ ແລ້ວກໍ ກ່ອນຊິເຂົ້າໄປໃນເມືອງ ແລ້ວກໍຕ້ອງລ້າງລົດໃຫ້ກ່ອນເນາະ ລ້າງລົດໃຫ້ສະອາດກ່ອນ ເພື່ອສະດວກຈະເຂົ້າໃນເມືອງ. ອັນນີ້ຈະເປັນຫ້ວຍ ບໍ່ຮູ້ວ່າຫ້ວຍຫຍັງ. ອັນນີ້ເຂົາເຈົ້າຈະເຮັດຂົວຈົມເນາະ ຂົວຈົມ. ຈະຂຶ້ນໄປນີ້ແລ້ວຈະເປັນທາງປູຢາງເລີຍເນາະ ທາງດຳ. ໂອເຄ ດຽວນີ້ຖືວ່າຢາກໃຫ້ພີ່ນ້ອງຕິດຕາມໄປນຳກັນໃນການເດີນທາງຂອງພວກເຮົາສອງຄົນ. ດຽວນີ້ບ່າວຄຸຍໄປກັບຫຼານເນາະ ເພິ່ນໄປກັບບ່າວຄຸຍ ແຕ່ວ່າເພິ່ນບໍ່ໄດ້ເຮັດຊ່ອງຢູທູບ. ເອົາ ໂອເຄທຸກຄົນ ຈັ່ງໃດກໍຝາກພີ່ນ້ອງຕິດຕາມໄປນຳກັນ. ເອົາ ນີ້ຄືບັນຍາກາດຢູ່ປະເທດຫວຽດນາມທຸກຄົນ. ບັນຍາກາດນີ້ຍອມຮັບເລີຍວ່າຄັກຂະໜາດເລີຍເນາະ. ນີ້ ຢູ່ບ່ອນທີ່ບ່າວຄຸຍໄປນີ້ກໍຄືບ້ານທີ່ເຂດພູດອຍຂອງປະເທດຫວຽດນາມ ຈະເປັນບ້ານນອກບ້ານນາທຸກຄົນ. ແລ້ວກະດຽວບ່າວຄຸຍຊິເຂົ້າໄປຢູ່ໃນເມືອງຂອງປະເທດຫວຽດນາມວ່າຈະເປັນຢ່າງໃດ. ອັນນີ້ຄືຝາກພີ່ນ້ອງຝັ່ງໄທຝັ່ງລາວເຮົາຕິດຕາມໄປນຳກັນ ຈະຮັບຊົມບັນຍາກາດຢູ່ປະເທດຫວຽດນາມເນາະ. ບ່ອນທີ່ບ່າວຄຸຍໄປນີ້ກໍຄືເມືອງກວງຕຣິ ເມືອງກວງຕຣິເນາະ ໄປທາງຕັນລອງລາວບາວ ເພາະວ່າບ່າວຄຸຍຊິໄປຢູ່ສະຫວັນນະເຂດ ແລ້ວກະບ່າວຄຸຍກໍຈະຂ້າມໄປທາງຫວຽດນາມ ເພາະວ່າຄັນເຮົາໄປທາງເມືອງນອງແລ້ວມັນໂຄ້ງຫຼາຍທຸກຄົນ ກໍເລີຍບ່າວຄຸຍຕ້ອງໄປຢູ່ປະເທດຫວຽດນາມ. ກໍຈະໃຫ້ພີ່ນ້ອງຕິດຕາມໄປນຳກັນວ່າຊິລອດຫຼືບໍ່. ເອົາ ຕາມໄປນຳກັນທຸກຄົນ. ອັນນີ້ຈະເປັນບ້ານ ບ້ານຫຍັງເດ້ເນາະ ລືມແລ້ວ ບ່າວຄຸຍລືມແລ້ວທຸກຄົນ. ນີ້ ລົງໂຕນີ້ແຫຼະຈະເປັນຫ້ວຍເລີຍ. ຫ້ວຍໂຕນີ້ຄັນວ່າເວລານ້ຳຂຶ້ນນີ້ ຈະແມ່ນຖ້ວມໝົດ ເຫັນບໍ່ນີ້ ມັນຖ້ວມໝົດເວລາຝົນຕົກ ເພາະວ່ານ້ຳຫຼາຍເດ້. ນີ້ຄືໝູ່ບ້ານເຂົາເຈົ້າ ເຫັນບໍ່? ແຄມທາງນີ້ຕ້ອງມີທຸງຊາດຂອງຫວຽດນາມເລີຍ. ນີ້ເປັນເຮືອນຊານບ້ານຊ່ອງເຂົາເຈົ້າ ໃນເຂດບ້ານນອກໄດ໋ນີ້ທຸກຄົນ. ໂອ້ ບັນຍາກາດນີ້ຄັກຂະໜາດເລີຍທຸກຄົນເອີຍ. ຮ້ອນກໍບໍ່ຮ້ອນເນາະ ພໍດີເລີຍ. ໃນການເດີນທາງນີ້ ບ່າວຄຸຍມັກແຮງບັນຍາກາດແບບນີ້ທຸກຄົນ. ນີ້ ລົງໄປນີ້ກໍຈະແມ່ນບ້ານອາໂຢຍ ບ້ານອາໂຢຍ. ຄັນຊິເວົ້າພາສາຫວຽດນາມກໍຄືລາງອາເຢີຍ ລາງອາເຢີຍ ຫຼືວ່າລາງອາໂຢຍກໍໄດ້ທຸກຄົນ. ນີ້ ລາງອາໂຢຍ ລາງອາໂຢຍນີ້ກໍຄືເປັນກຸ່ມເລີຍໄດ໋ ຄືເວົ້າຕາມພາສາລາວເຮົາມັກເວົ້າວ່າກຸ່ມສາມ ກຸ່ມສີ່ ແບບນີ້ຫັ້ນນະ. ຄັນວ່າຊິເວົ້າຕາມພາສາຫວຽດນາມກໍຄືສະອາໂຢຍ ສະອາໂຢຍ ແຕ່ວ່າເຂົາເຈົ້າບໍ່ໄດ້ເວົ້າແບບສະບາສະໂບນ ເຂົາເຈົ້າບໍ່ໄດ້ເວົ້າແບບນີ້ ເຂົາເຈົ້າບໍ່ເວົ້າແບບກຸ່ມສີ່ ກຸ່ມສາມ ເຂົາເຈົ້າຈະເວົ້າວ່າກຸ່ມອາໂຢຍແບບນີ້ເລີຍ ເຂົາເຈົ້າເອົາຊື່ບ້ານເລີຍ. ນີ້ທຸກຄົນ ໂອ້ ແຄມທາງນີ້ກໍເຕັມໄປດ້ວຍຮ້ານຂອງຫວຽດນາມ. ໃນໝູ່ບ້ານນີ້ຈະເປັນຊົນເຜົ່າບຣູ ບຣູຕຣີເນາະ ຄັນຊິເວົ້າພາສາຫວຽດນາມກໍຄື ວັນກຽວ người Vân Kiều người Vân Kiều ở bên xã A Dơi. ອັນນີ້ກໍຄືພາສາຫວຽດນາມ ມາວ່າພາສາລາວກໍຄືເຜົ່າບຣູຕຣີ ທີ່ອາໄສຢູ່ໃນໝູ່ບ້ານອາໂຢຍ ອາໂຢຍ. ອັນນີ້ກໍຈະແມ່ນບ້ານອາໂຢຍໝົດ ເພາະວ່າບ້ານອາໂຢຍນີ້ຄືຫຼາຍອີ່ຫຼີ. ບໍ່ສຸດເລີຍທຸກຄົນ ບ້ານອາໂຢຍນີ້. ອັນນີ້ຈະເປັນບ່ອນທີ່ເຂົາເຈົ້າໄປຊື້ຂອງຊື້ຫຍັງໃນເຂດພູດອຍ. ໂອ້ ບັນຍາກາດນີ້ດີຂະໜາດເລີຍທຸກຄົນ. ນີ້ ແລ້ວກະມີຄົນຈາກປະເທດລາວເຮົາທີ່ເຂົ້າໄປໃນປະເທດຫວຽດນາມທຸກຄົນ ເພາະວ່າຄົນທີ່ຢູ່ຕິດຊາຍແດນຫວຽດນາມນີ້ ເຂົາເຈົ້າຈະໄປຊື້ຂອງຊື້ເຄື່ອງອີ່ຫຍັງຕ່າງໆ ກະໄປຊື້ຢູ່ປະເທດຫວຽດນາມໝົດເນາະ. ນີ້ ແລ້ວກະມີ FC ຫຼາຍໆຄົນທີ່ຖາມບ່າວຄຸຍວ່າ ເມື່ອເຂົ້າໄປປະເທດຫວຽດນາມແລ້ວຕ້ອງເຮັດເອກະສານບໍ່? ກະແມ່ນເນາະ ເພາະວ່າເຮົາເປັນຄົນຕ່າງປະເທດນີ້ຈະເຂົ້າປະເທດ ເຂົາເຈົ້າກໍຕ້ອງໄດ້ເຮັດເອກະສານ ແລ້ວຈຶ່ງເຂົ້າໄປໄດ້ທຸກຄົນ. ອັນນີ້ບ່າວຄຸຍໄປທາງປະເທດຫວຽດນາມນີ້ ກໍຈະຂ້າມໄປປະເທດລາວເຮົາເລີຍທຸກຄົນ ກໍຄືຢູ່ເມືອງເຊໂປນ ແຂວງສະຫວັນນະເຂດທຸກຄົນ ເພາະວ່າບ່າວຄຸຍຕ້ອງໄດ້ໄປເມືອງເຊໂປນ ແຂວງສະຫວັນນະເຂດ ແຕ່ວ່າບ່າວຄຸຍໄປທາງຫວຽດນາມ ມັນຈະໄປຊື່ກວ່າເນາະ. ຄັນວ່າໄປທາງເມືອງນອງ ມັນຈະໂຄ້ງທຸກຄົນ. ນີ້ ອັນນີ້ຄືໃນເຂດພູດອຍຂອງປະເທດຫວຽດນາມ. ເຂົາເຈົ້າຈະໃຊ້ຊີວິດເຮັດສວນກ້ວຍ ແລ້ວກະສວນມັນຕົ້ນ ແລ້ວກະເຮັດໄຮ່ພ້ອມ. ນີ້ຄືອາຊີບຂອງເຂົາເຈົ້າ. ໂອເຄທຸກຄົນ. ໂອເຄທຸກຄົນ ເມື່ອບ່າວຄຸຍໄດ້ເດີນທາງແລ້ວກະ ຕອນນີ້ຕ້ອງໄດ້ປ່ຽນເງິນ ແລກເງິນກ່ອນ ໂດຍເຕືອນຈິ ໝົດຈຳງານ. ອັນນີ້ຄືຮ້ານສະດວກຊື້ຢູ່ປະເທດຫວຽດນາມ. ກັບເອີ້ນຫຍັງ? ເອີ້ນຄືຂອບໃຈເອີ້ນ. ເອົາ ເມື່ອໄດ້ປ່ຽນເງິນແລ້ວ ແລ້ວກໍເດີນທາງຕໍ່ທຸກຄົນ ໄປ. ນີ້ ອັນນີ້ຄືເຂດຊາຍແດນລະຫວ່າງຫວຽດນາມກັບລາວເຮົາທຸກຄົນ. ຢູ່ຝັ່ງນັ້ນນີ້ຈະເປັນລາວເຮົາເລີຍ. ນີ້ ກາຍໄປນີ້ແຫຼະຈະແມ່ນໂຮງຮຽນຂອງເຂົາເຈົ້າເລີຍທຸກຄົນ ໂຮງຮຽນຂອງປະເທດຫວຽດນາມ. ຢູ່ຝັ່ງຊ້າຍຈະເປັນໂຮງຮຽນ ແລ້ວກະດຽວນີ້ນ້ຳມັນເຮົາພໍດີໝົດ ເຮົາຕ້ອງໄດ້ໄປເຕີມນ້ຳມັນກ່ອນທຸກຄົນ. ໂອເຄທຸກຄົນ ເຮົາຕ້ອງໄດ້ເຕີມນ້ຳມັນກ່ອນ. 30 ngàn 30 ພັນ. ຈຳງານ ກຳເອີ້ນ. ເມື່ອເຮົາເຕີມນ້ຳມັນແລ້ວ ແລ້ວກະເດີນທາງເລີຍທຸກຄົນ ເພາະວ່າຢ້ານຄ່ຳເນາະ ເພາະວ່າມັນໄກແຕ່ຫວຽດນາມໄປຮອດເຊໂປນທຸກຄົນ ແຕ່ຫວຽດນາມໄປຫາເຊໂປນມັນໄກໄດ໋. ຄລິບໃນການເດີນທາງນີ້ ບ່າວຄຸຍຈະເຮັດເປັນສອງຄລິບເນາະ. ອັນນີ້ກໍຄືຄລິບໃນເຂດພູດອຍຂອງປະເທດຫວຽດນາມ ແລະກະຮອດໃນເມືອງຂອງປະເທດຫວຽດນາມ ແລະກະບ່າວຄຸຍເຮັດອີກໜຶ່ງຄລິບທຸກຄົນ ໃຫ້ພີ່ນ້ອງໄດ້ຮັບຊົມເນາະ. ອັນນີ້ກໍຄືຄົວເຂົາເຈົ້າເຮັດຍັງບໍ່ທັນແລ້ວທຸກຄົນ ເພາະວ່າແຕ່ກີ້ນີ້ເຂົາເຈົ້າຈະເຮັດເປັນຄົວຈົກແບບນີ້ ຈະເປັນນ້ຳຫ້ວຍໂຕນີ້ທຸກຄົນ. ແຕ່ວ່າແຕ່ກີ້ນີ້ນ້ຳຖ້ວມຕະຫຼອດເລີຍ ຄົວໂຕນີ້ຈະເຮັດໃຫ້ຄົນຊາວບ້ານເຂົາເຈົ້າໄປໃສບໍ່ໄດ້ ເວລານ້ຳຫຼາຍ ຫຼືວ່າເວລາຝົນຕົກທຸກຄົນ ເຂົາເຈົ້າກໍເລີຍເຮັດຄົວທີ່ໃຫຍ່ແບບຊີ້ເລີຍ. ເອົາ ອັນນີ້ກໍຄືໝູ່ບ້ານເຂົາເຈົ້າ ອັນນີ້ຈະເປັນບ້ານ ບ້ານຫຍັງ ບ້ານຢາຍທຸກຄົນ ຈະເປັນບ້ານຢາຍເນາະ. າມພາສາຫວຽດນາມກໍຄື ສະຢາຍ ຫຼືວ່າບ້ານຢາຍ ພາສາລາວເຮົາ. ສ່ວນຫຼາຍຄົນໃນຫວຽດນາມນີ້ ເຂົາເຈົ້າຈະຂີ່ລົດຈັກຫຼາຍກວ່າເນາະ, ເຈົ້າຂີ່ລົດຈັກຫຼາຍກວ່າລົດໃຫຍ່ທຸກຄົນ. ນີ້ ອັນນີ້ກໍຄືເຄື່ອງໝາຍຂອງ ກໍຄືຕະຫຼາດນັດບໍ ຫຼືວ່າແນວໃດເຂົາເຈົ້າເອີ້ນເນາະ, ບ່າວຄຸຍກໍບໍ່ຮູ້. ເພາະວ່າຕາມພາສາຫວຽດນາມນີ້ ເຂົາເຈົ້າຈະເອີ້ນເຄື່ອງໝາຍ. ເຄື່ອງໝາຍນີ້ກໍຄືບ່ອນທີ່ສະດວກຊື້ໃນຄົນຊາວບ້ານເຂົາເຈົ້າ ປະມານນີ້ແຫຼະ. ໂອ້ ບັນຍາກາດນີ້ຄັກອີ່ຫຼີເລີຍທຸກຄົນ. ນີ້ ອັນນີ້ກໍຍັງຢູ່ເຂດພູດອຍ ຍັງບໍ່ທັນໄດ້ເຂົ້າໄປໃນເມືອງເລີຍທຸກຄົນ. ແລ້ວກໍດຽວຖ້າວ່າໄດ້ເຂົ້າໃນເມືອງແລ້ວ ບ່າວຄຸຍຈະເຮັດອີກຄລິບໜຶ່ງທຸກຄົນ ໃຫ້ພີ່ນ້ອງໄດ້ຮັບຊົມເນາະ. ແລ້ວກໍຖ້າວ່າເຂົ້າໃນເມືອງແລ້ວ ແລ້ວກໍບ່າວຄຸຍຈະເຮັດຄລິບໜຶ່ງກັບຮອດປະເທດລາວເຮົາເລີຍທຸກຄົນ ວ່າຈະເປັນຈັ່ງໃດເນາະ ແຕ່ປະເທດຫວຽດນາມໄປຫາລາວເຮົາ ໄປຫາສະຫວັນນະເຂດ. ນີ້ ໂອ້ ບັນຍາກາດນີ້ຄັກຂະໜາດເລີຍທຸກຄົນ. ທາງນີ້ມີນ້ຳຫ້ວຍ ນ້ຳຫ້ວຍງາມໆ ຈະເປັນທຳມະຊາດອີ່ຫຼີທຸກຄົນ. ທາງນັ້ນຈະເປັນພູຜາປ່າໄມ້ ເຫັນບໍ່? ໂອ້ ທຳມະຊາດນີ້ ນີ້ ອັນນີ້ກໍຈະເປັນຍັງເຂດພູດອຍ ເອົາ ເຂດພູດອຍຂອງປະເທດຫວຽດນາມ. ແລ້ວກະເຂົາເຈົ້າກໍມີແບບໝູ່ບ້ານທີ່ຍັງເປັນແບບຄືປະເທດລາວເຮົາຫັ້ນນະ ກໍມີເນາະ. ແລ້ວກະອັນນີ້ກໍຄືໃນເຂດພູດອຍທີ່ຢູ່ໃກ້ໆກັບໃນເມືອງທຸກຄົນ.